ສະບາຍດີແຂກຜູ້ມີກຽດທຸກໆທ່ານເນາະ, ຂອບໃຈທຸກຄົນທີ່ເຂົ້າມາຮັບຊົມສຳລັບລາຍການ Job Talk ຂອງພວກເຮົາເນາະ. ເຊິ່ງ EP ນີ້ຈະເປັນ EP 0 ເນາະ, ເຊິ່ງກໍຄືເປັນວິດີໂອທີ່ພວກເຮົາຈະມາແນະນຳໃຫ້ທຸກຄົນໄດ້ຮູ້ຈັກກັນກ່ອນວ່າ Job Talk ແມ່ນຫຍັງ ແລະ ທີ່ມາທີ່ໄປເປັນແນວໃດ. ເຊິ່ງແນ່ນອນພວກເຮົາກໍມີແຂກຮັບເຊີນພິເສດເຊັ່ນດຽວກັນ ທີ່ພວກເຮົາໄດ້ເຊີນມາເພື່ອຈະມາໃຫ້ທຸກຄົນໄດ້ຮູ້ຈັກກັບ Job Talk ໄດ້ດີທີ່ສຸດ. ເຊິ່ງຈະເປັນໃຜໄປບໍ່ໄດ້ ຂໍສຽງຕົບມືຕ້ອນຮັບອ້າຍແກ້ວວິສຸກ ດາລາສານເນາະ. ເຈົ້າ ແລ້ວກະເພື່ອເປັນການເກີ່ນໆເນາະ ໃຫ້ທຸກຄົນໄດ້ຮູ້ຈັກອ້າຍເພິ່ນຈັກໜ້ອຍໜຶ່ງ. ອ້າຍແກ້ວວິສຸກ ດາລາສານເນາະ ເພິ່ນເປັນຜູ້ກໍ່ຕັ້ງ ລວມໄປເຖິງຜູ້ບໍລິຫານຂອງທາງ 108 Jobs ແລະ ນອກຈາກນັ້ນມື້ນີ້ເນາະ ເພິ່ນກໍຈະເປັນຄົນທີ່ມາແນະນຳໃຫ້ພວກເຮົາໄດ້ຮູ້ຈັກກ່ຽວກັບ Job Talk ເຊັ່ນດຽວກັນເນາະ. ເຈົ້າ ສະບາຍດີອ້າຍແກ້ວ. ເຈົ້າ ສະບາຍດີໂຈອີ້. ຂອບໃຈ. ໂອເຄ ດຽວເຮົາຂໍອະນຸຍາດເລີ່ມຕົ້ນເລີຍເນາະ, ລົບກວນອ້າຍແກ້ວເວົ້າໃຫ້ຟັງໄດ້ບໍ່ວ່າ Job Talk ນີ້ແມ່ນອີ່ຫຍັງເຈົ້າ? Job Talk ນີ້ກໍທີ່ຈິງກໍເປັນລາຍການທີ່ເຮົາຢາກມານຳສະເໜີແນະນຳກ່ຽວກັບລາຍລະອຽດຂອງອາຊີບ ທີ່ຊິມາໃນຮູບແບບຂອງການສົນທະນາກັບຜູ້ປະກອບອາຊີບຈິງເນາະ. ເຈົ້າ ເຊິ່ງກໍຄືຮູ້ນຳກັນ ກໍມີໂຈອີ້ນີ້ແຫຼະເປັນຜູ້ມາຊ່ວຍໃນການທີ່ຊິສ້າງສັນໃຫ້ມັນອອກມາເປັນຜົນງານ. ເຈົ້າ ເຊິ່ງວ່າກະດັ່ງທີ່ອ້າຍແກ້ວໄດ້ເວົ້າໄປເນາະ, ຮູບແບບຂອງພວກເຮົາຈະເຮັດໃນຮູບແບບທີ່ເອີ້ນວ່າໃຫ້ຄວາມຮູ້ໃນເຊີງຂອງການສຳພາດເນາະ ແຂກຮັບເຊີນ. ດັ່ງນັ້ນ ຖ້າຫາກວ່າຄົນທີ່ເຂົ້າມາຮັບຊົມກໍຈະໄດ້ບໍ່ພຽງແຕ່ຄວາມຮູ້ ແຕ່ວ່າໄດ້ເລື່ອງຂອງຄວາມມ່ວນຊື່ນໄປນຳກັນພ້ອມເນາະ. ແລ້ວກະຢາກສອບຖາມອ້າຍແກ້ວໜ້ອຍໜຶ່ງວ່າ ທີ່ມາທີ່ໄປຂອງ Job Talk ກ່ອນຈະເກີດເປັນແນວຄວາມຄິດນີ້ແມ່ນມາຈາກໃສອ້າຍ? ກະໂດຍໂຕຂອງ Job Talk ເຮົາກະເອີ້ນວ່າ Job Talk ແຕ່ວ່າຄວາມຈິງໃນນາມ 108 Job ຫັ້ນ ເຮົາກະເຮັດມາໃນຫຼາຍຄັ້ງ. ເຈົ້າ. ໃນອະດີດທີ່ຜ່ານມາ ເຮົາກະພະຍາຍາມລອງໃນຫຼາຍຮູບແບບ ແລະ ໂດຍທີ່ວ່າຜ່ານມາເຮົາກະມີທັງຮູບແບບທີ່ວ່າເຮົາເຊີນເອົາຜູ້ທີ່ປະກອບອາຊີບໂດຍກົງຫັ້ນແຫຼະ ແລ້ວກະມາເຮັດເປັນສຳມະນາ, ແຕ່ວ່າດ້ວຍສະພາບທີ່ເປັນຄືໂຄວິດກະທົບແດ່ ແລ້ວກະມັນເຮັດໃຫ້ເຮົານຳໃຊ້ເຕັກໂນໂລຊີໄດ້ງ່າຍຂຶ້ນ. ເຈົ້າ. ໂດຍທີ່ອາດຈະເຊີນແຂກຮັບເຊີນສະດວກທັງແຂກແດ່ ແລ້ວກະຢູ່ໃສກໍສາມາດຮັບຊົມໄດ້ເນາະ. ອັນນັ້ນແມ່ນ ເຈົ້າ ຄືວ່າຄອນເຊັບທີ່ເຮົາຢາກລົມຫັ້ນ ເພາະວ່າໂຈດຂອງການໃຫ້ຄວາມຮູ້ນີ້ມັນບໍ່ເຄີຍໝົດໄປຫັ້ນນະ. ເຈົ້າ. ລຸ້ນໜຶ່ງຈົບໄປ ລຸ້ນໜຶ່ງຜ່ານໄປ ແລ້ວເຂົາເຈົ້າກໍເລີ່ມໄປເຮັດວຽກ ກໍແລ້ວແຕ່ ແຕ່ວ່າຜູ້ທີ່ຈົບມັດທະຍົມ ຫຼືວ່າກຳລັງຊິຊອກອາຊີບ ທີ່ວ່າຊິຮຽນຕໍ່ດີ ຫຼືຊິເຮັດປະກອບອາຊີບເລີຍ. ເຈົ້າ. ແລ້ວຄັນວ່າຊິຮຽນຕໍ່ ຊິຮຽນສາຍໃດ? ແລ້ວບັດນີ້ຫຼາຍໆຄັ້ງນີ້ ການທີ່ວ່າຄັດເລືອກສາຍອາຊີບນີ້ ແລ້ວບັດນີ້ເນື້ອໃນຂອງການເຮັດ Job Talk ນັ້ນ ເຮົາຄິດວ່າໂລກມັນຂອງອາຊີບນີ້ນະ ໄລຍະນີ້ມັນແຮງປ່ຽນໄດ້ໄວຫຼາຍ. ເຮົາຄິດວ່າເຖິງແມ້ຊິເວົ້າເຖິງອາຊີບດຽວກັນຫວ່າງ 5-6 ປີກ່ອນ ເຈົ້າ ແຕ່ມາລົມອາຊີບໃນປັດຈຸບັນນີ້ນະ ເນື້ອໃນກໍອາດຈະເລີ່ມປ່ຽນໄປ ແລ້ວກໍເລີຍວ່າເປັນໂອກາດທີ່ວ່າເຊີນຜູ້ທີ່ປະກອບອາຊີບຕ່າງໆ ແລ້ວກໍຢາກໃຫ້ ເຈົ້າ ຜູ້ທີ່ສົນໃຈເບິ່ງລາຍການເຮົາຫັ້ນແຫຼະເນາະ ກະເຂົ້າມາປະກອບສ່ວນໃຫ້ຖາມແດ່ ຫຼືວ່າຢາກສະເໜີແນະເນາະ ເຮົາກໍສາມາດລົມກັນໄດ້ ແລ້ວກະຢາກໃຫ້ມັນເປັນລາຍການໂອ້ລົມກັນຫຼາຍກວ່າທີ່ວ່າ ເຈົ້າ ຊິນຳສະເໜີໃຫ້ມັນແບບວິຊາການໂພດຫັ້ນນະເນາະ. ເຈົ້າ. ຊັ້ນເຮົາກໍຊິໄປແບບເຊີນແຂກຮັບເຊີນໃນແຕ່ລະອາຊີບແຫຼະ. ເຈົ້າ. ກໍຖືວ່າເປັນອີກລາຍການໜຶ່ງທີ່ວ່າຈະບໍ່ ໂຈອີ້ ໄດ້ຊັ້ນຕອນທີ່ວ່າ ເຈົ້າ ຕອນທີ່ ໂດຍ ຂອງໂຈອີ້ນີ້ ຕອນທີ່ວ່າອ້າຍຊວນມາວ່າ ເຮົາມາເຮັດອັນນີ້ນຳກັນບໍ່ນີ້ ຕອນນັ້ນໂຈອີ້ຄິດຫາຫຍັງຊັ້ນ? ຄິດວ່າມັນກໍເຄີຍມີຜູ້ເຮັດແລ້ວ ແລ້ວມັນກໍຊິແຕກຕ່າງຈັ່ງໃດບໍ່ ຫຼືວ່າໂຈອີ້ຄິດວ່າມັນມີຄວາມໜ້າສົນໃຈຕື່ມຄືຈັ່ງໃດນະ? ໂດຍ ທີ່ຈິງໂດຍສ່ວນໂຕຕອນທີ່ໄດ້ໂອ້ລົມກັບອ້າຍແກ້ວໃໝ່ໆ ກໍຍອມຮັບວ່າມັກໄອເດຍເນາະ ເນື່ອງຈາກວ່າສ່ວນໂຕເປັນຄົນມັກຮຽນຮູ້ຢູ່ລະ ໂດຍສະເພາະກັບເລື່ອງຂອງອາຊີບ ກໍເປັນອີກຄົນໜຶ່ງທີ່ຫຼາຍຄົນກໍຊິເອີ້ນວ່າປ່ຽນອາຊີບດຸ ແຕ່ວ່າທີ່ຈິງແລ້ວກໍເປັນຄົນທີ່ມັກຮຽນຮູ້ອັນໃໝ່ໆນຳ ແລ້ວກໍເຊື່ອວ່າທຸກໆອາຊີບມັນບໍ່ໄດ້ໃຫ້ພຽງແຕ່ວ່າການທີ່ເຮົາໄດ້ເຮັດອາຊີບນັ້ນໄດ້ລາຍຮັບເຂົ້າມາ ແຕ່ມັນໝາຍເຖິງການໄດ້ທັກສະໃໝ່ໆ ແລ້ວກໍປະສົບການໃໝ່ໆພ້ອມ. ແລ້ວກໍເລີຍວ່າ ພໍໄດ້ຍິນວ່າອ້າຍແກ້ວຈະມີໂຕນີ້ເນາະ ກໍເລີຍວ່າຕັດສິນໃຈເລີຍວ່າຢາກເຂົ້າຮ່ວມ ຍ້ອນວ່າຕົວເອງກໍຢາກສຶກສາ ຢາກຈະຊ່ວຍໃຫ້ກຸ່ມຂອງຄົນທີ່ເຮົາຮູ້ຈັກເນາະ ແລະ ໂດຍສະເພາະກໍແມ່ນນັກຮຽນແຫຼະ ເພາະວ່າຕົວເອງກໍເປັນອາຈານສອນພາສາອັງກິດແດ່ ຢາກໃຫ້ເຂົາເຈົ້າໄດ້ຮູ້ວ່າທຸກມື້ນີ້ໂລກຂອງເຮົາມັນມີອາຊີບອີ່ຫຍັງແດ່ ແລ້ວແຕ່ລະອາຊີບແມ່ນອີ່ຫຍັງກັນແທ້ ເພາະຫຼາຍອາຊີບເນາະ ອ້າຍແກ້ວເນາະ ຄົນກໍຈະເຂົ້າໃຈຜິດວ່າແບບ ມັນເປັນແບບນີ້ແບບນີ້ ເຊິ່ງທີ່ຈິງບາງເທື່ອມັນອາດຈະບໍ່ເປັນຄືທີ່ເຮົາຄິດກໍໄດ້ ກໍເລີຍເປັນຈຸດເລີ່ມຕົ້ນທີ່ວ່າໄດ້ເຂົ້າຮ່ວມເນາະກັບໂຕລາຍການນີ້ຮ່ວມກັບອ້າຍແກ້ວຫັ້ນແຫຼະ. ເຈົ້າ. ເພາະວ່າ ເຈົ້າ ອັນ ຈິງໆ ອັນນີ້ນີ້ກໍເປັນສ່ວນໜຶ່ງທີ່ອາດຈະໃຫ້ເປັນເວທີທີ່ວ່າແລກປ່ຽນ ເຈົ້າ ເພາະວ່າຈາກທີ່ອັນ ອ້າຍກໍເຮັດເລື່ອງປະກາດວຽກນີ້ມາເຂົ້າປີທີ 10 ແລ້ວນີ້ ເຮົາກໍເຫັນວ່າທີ່ຈິງຜູ້ທີ່ປະກອບອາຊີບຢູ່ຫຼາຍຄົນ ເຂົາກໍຢາກມາແບ່ງປັນ ແລ້ວກໍຫາເວທີທີ່ວ່າໃຫ້ຄົນລຸ້ນໃໝ່ລຸ້ນນ້ອງໃຫ້ຮູ້ຈັກ ເຈົ້າ ວ່າແມ່ນອາຊີບນັ້ນຫັ້ນເຮັດຫຍັງແທ້ ຕ້ອງການທັກສະປະເພດໃດ ເຈົ້າ ແລະ ໂລກທີ່ປ່ຽນໄປນີ້ ອາຊີບນັ້ນຍັງຄົງຊິໜ້າສົນໃຈບໍ່ ແລະ ເຈົ້າ ຄວາມທ້າທາຍຕ່າງໆຂອງອາຊີບນັ້ນມີການພັດທະນາໄປຄືແນວໃດ ແລະ ຖ້າວ່າ ເຈົ້າ ເຮົາປະກອບອາຊີບນັ້ນແທ້ ເຮົາຄວນກຽມໂຕຈັ່ງໃດ ເຈົ້າ ຫຼືທີ່ຈິງມັນເໝາະສົມແມ້ກະທັ່ງບາງຄົນທີ່ເຂົາເຈົ້າຢາກປ່ຽນອາຊີບ ສົມມຸດວ່າໃນສະພາບດຽວນີ້ອາດຈະເຮົາເຄີຍເຮັດວຽກໃນອາຊີບໜຶ່ງ ແລ້ວຕໍ່ໄປວ່າເຮົາຢາກລອງປ່ຽນໄປອາຊີບອື່ນ ເຈົ້າ ເພາະວ່າໃນຄວາມເຫັນສ່ວນຕົວອ້າຍນີ້ຄິດວ່າ ມັນຊິມາຍຶດອາຊີບດຽວ ມັນໃຫ້ຄົງໂຕຕະຫຼອດຊີວິດນີ້ນະ ຄືວ່າຍາກເຕີບ ແລະ ແມ້ກະທັ່ງຖ້າຫາກເຮົາຊິຢູ່ໃນອາຊີບນັ້ນໃຫ້ຍືນຍົງ ໃຫ້ສອດຄ່ອງກັບການປ່ຽນແປງຂອງໂລກຫັ້ນນະ ເຈົ້າ ເຮົາເອງກໍຕ້ອງໄດ້ປັບໂຕຄືກັນເດ້. ໂອ້ ແມ່ນໆໆ ເຈົ້າ ແລ້ວບັດນີ້ ໂຕນີ້ເດ ມັນເບິ່ງຈາກມຸມຂອງຜູ້ທີ່ຫາກະເລີ່ມເຮັດວຽກໃໝ່ໆ ເຮັດວຽກຢ່າງເປັນທາງການມາບໍ່ທັນເທົ່າໃດປີ ໂດຍ ເຊິ່ງແລ້ວກະໂຈອີສອນນຳ ກະຊິເຫັນນ້ອງໆທີ່ກຳລັງຈົບ ຄິດວ່າສຳລັບອ້າຍມັນເຫັນມາຕະຫຼອດ ກະຄືຊ່ອງວ່າງນະ ລະຫວ່າງການຮຽນກັບໂລກຂອງການເຮັດວຽກແທ້ຫັ້ນນະ ຄິດວ່າ ເຈົ້າ ການທີ່ເຮົານຳສະເໜີແບບນີ້ນີ້ນະ ມັນໜ້າຈະໃຫ້ເຂົາເຈົ້າຫັ້ນເຫັນພາບຂອງ ເຈົ້າ ທີ່ຊິພົບພໍ້ພາຍຫຼັງຈົບຫັ້ນນະ ໄດ້ດີຂຶ້ນກວ່າເກົ່າບໍ່? ເຈົ້າ ໂດຍສ່ວນໂຕເນາະ ທີ່ຈິງຄັນຊິວ່າແລ້ວເປັນປະໂຫຍດຫຼາຍ ບໍ່ແມ່ນພຽງແຕ່ວ່າກັບຄົນທີ່ເຂົາເຈົ້າກຳລັງເປັນນັກຮຽນນັກສຶກສາຢູ່ ແຕ່ວ່າແມ້ແຕ່ໂຕເອງຄືກັນ ຍອມຮັບວ່າພໍໄດ້ມີໂອກາດໄດ້ຮຽນຮູ້ສຶກສາເລື່ອງຂອງອາຊີບແທ້ໆນະ ມັນມີຫຼາຍຢ່າງທີ່ເຮົາຍັງບໍ່ຮູ້ຈັກອີ່ຫຼີ ແລ້ວທີ່ສຳຄັນກໍຄືມັນບໍ່ແມ່ນອີ່ຫຍັງທີ່ສອນກັນໃນໂຮງຮຽນ. ດັ່ງນັ້ນການເຮັດລາຍການນີ້ຂຶ້ນມາເນາະ ກໍເຊື່ອວ່າມັນຈະເປັນປະໂຫຍດໃຫ້ກັບກຸ່ມຄົນ ບໍ່ພຽງແຕ່ວ່ານັກຮຽນນັກສຶກສາ ຫຼື ຄົນຊອກວຽກແຫຼະ ແມ້ແຕ່ເດັກນ້ອຍໆທີ່ເຂົາເຈົ້າຍັງບໍ່ທັນໄດ້ຄິດເຖິງເລື່ອງອະນາຄົດ ກໍຈະໄດ້ຮູ້ວ່າອາຊີບຫຍັງແດ່ທີ່ມັນມີທຸກມື້ນີ້ ແລ້ວບາງເທື່ອອາດຈະເປັນໜຶ່ງໃນນັ້ນອາດຈະເປັນອາຊີບໃນຝັນທີ່ເຂົາເຈົ້າໄດ້ຄົ້ນພົບກໍໄດ້. ລວມໄປເຖິງຜູ້ປົກຄອງເນາະ ແລ້ວກໍຜູ້ໃຫຍ່ຫຼາຍໆຄົນຄືກັນ ທີ່ເຂົາເຈົ້າອາດຈະມີ ເອີ້ນວ່າ misunderstanding ຫຼືວ່າຄວາມເຂົ້າໃຈຜິດກ່ຽວກັບອາຊີບຫຼາຍໆອັນຄືກັນເນາະ ໜ້າຈະເປັນການເປີດໂລກະທັດໃຫ້ເຂົາເຈົ້າໄດ້ເຫັນພາບກວ້າງໆຫຼາຍຂຶ້ນພ້ອມ. ເຈົ້າ ແລ້ວອັນ ອ້າຍແກ້ວ ພໍເວົ້າເຖິງເລື່ອງຂອງ Job Talk ເນາະ ແມ່ນ ອັນດັ່ງທີ່ເຮົາຮູ້ Job Talk ຄືການຮ່ວມມືເນາະ ລະຫວ່າງຂອງ 108 Job ແລ້ວກະ Ally ເຊິ່ງ 108 Job ນີ້ບໍ່ຕ້ອງເວົ້າເຖິງແຫຼະ ເຊື່ອວ່າທຸກຄົນຈະຮູ້ຈັກກັນຢ່າງດີລະວ່າແມ່ນຫຍັງ. ແຕ່ວ່າສຳລັບ Ally ທີ່ເປັນໂຕໃໝ່ທີ່ເພີ່ມຂຶ້ນມານີ້ ຢາກໃຫ້ອ້າຍແກ້ວຊ່ວຍແນະນຳໃຫ້ຟັງໄດ້ບໍ່ວ່າ Ally ແມ່ນຫຍັງ? ຄຳຖາມວ່າ Ally ນີ້ ມັນກໍໃໝ່ຫັ້ນແຫຼະເນາະ. Ally ນີ້ ອ້າຍຄິດວ່າສຳລັບຜູ້ຟັງພວກເຮົາສອງຄົນນີ້ ຄືຊິເປັນຄັ້ງທຳອິດທີ່ຫຼາຍຄົນໄດ້ຍິນ. Ally ມາຈາກ L ແລ້ວກໍ LEE ເນາະ. ເຈົ້າ L ແລ້ວກໍ LEE. ຕອນທີ່ເຮົາຄິດຫັ້ນນະ ເຮົາຄິດວ່າເຮົາຢາກເຮັດ Ally ຫັ້ນ ມັນຊິເປັນກິດຈະກຳ ເປັນໂປຣເຈັກ ເປັນແອັກທິວິຕີ ແລ້ວກໍເປັນ ລວມທັງໜ້າຈະເປັນຊື່ເພຈທີ່ພວກເຮົາຢາກໃຊ້ໃນການຈັດການໃຫ້ຂໍ້ມູນ. ເອົາສັ້ນໆ ແມ່ນ Ally ແມ່ນເຮົາຢາກໃຫ້ເປັນບ່ອນທີ່ວ່າໃຫ້ຂໍ້ມູນການຮຽນຮູ້ ແລ້ວກໍໃຫ້ປະສົບການສຳລັບຜູ້ທີ່ສົນໃຈເລື່ອງຂອງການເຮັດວຽກ ເຈົ້າ ໃນແງ່ຂອງວ່າເຮັດຈັ່ງໃດເຈົ້າຈັ່ງຊິຢູ່ໃນຕະຫຼາດແຮງງານໄດ້ຕະຫຼອດ ແລະ ສຳລັບຂໍ້ມູນສຳລັບທຸກເພດທຸກໄວ ທຸກໄວຫັ້ນແຫຼະ ແລະ ມັນຫຍໍ້ມາຈາກ learning ເນາະ ຕົວ L ຕົວທີໜຶ່ງ ແລ້ວກໍຕົວທີສອງມັນເປັນ lifelong ໝາຍຄວາມວ່າ learning for lifelong ເນາະ E ແມ່ນ employability and entrepreneurship. ເຈົ້າ ອັນນີ້ແມ່ນໂຕສັ້ນມັນມາ ຄັນສາມາດຂຶ້ນຕົວໜັງສືໃຫ້ໄດ້ນີ້ກໍຊິດີເນາະ ກັບຊິເປັນ ໂດຍ learning for lifelong employability and entrepreneurship. ເຈົ້າ ຍ້ອນຈັ່ງຊັ້ນແມ່ນໂຕທີ່ວ່າພວກເຮົາຢາກເນັ້ນໄປກໍແມ່ນເລື່ອງ employability ຄວາມ ເຈົ້າ ເຮົານີ້ນະ ຢູ່ໃນຄວາມອາດສາມາດທີ່ຖືກຈ້າງໄດ້ຢູ່ສະເໝີ ແລະ ເລື່ອງຂອງເນັ້ນຢ້ຳເຖິງທັກສະຕ່າງໆນີ້ກໍຊິເປັນ ມັນຊິເປັນກອບໃຫຍ່ອັນໜຶ່ງ ແລະ Job Talk ນີ້ກໍຊິເປັນໜຶ່ງໃນກິດຈະກຳທີ່ວ່າຊິຢູ່ໃນ ຄັນເອີ້ນວ່າເປັນພາສາອັງກິດກໍເປັນ umbrella ເປັນຄັນຮົ່ມໃຫຍ່ໜຶ່ງ ເປັນກອບໜຶ່ງທີ່ພວກເຮົາຢາກຄ່ອຍໆຜັນຂະຫຍາຍອອກໄປຈາກໃນເບື້ອງຂອງ 108 Job ແລ້ວກໍເລີຍວ່າຢາກຊ່ອຍກັນສ້າງສັນ ຄັນຜູ້ໃດທີ່ຟັງຢູ່ຢາກເຂົ້າມາເປັນອາສາ ຢາກເຂົ້າມາຮຽນຮູ້ນຳກັນ ອ້າຍຄິດວ່າ ເຈົ້າ ໂຈອີກໍໜ້າຈະຄ່ອຍໆໃຫ້ຂໍ້ມູນຜ່ານລາຍການເຮົາໄປໄດ້ເນາະ. ເຈົ້າ ໃນອະນາຄົດຄື ຄີ ຫົວໃຈມັນກໍຊິແມ່ນໂຕເປັນການຮຽນຮູ້ ເຈົ້າ ເປັນ lifelong ເພາະວ່າການຮຽນຮູ້ບໍ່ມີສິ້ນສຸດ ມັນຕ້ອງຮຽນຮູ້ໃໝ່ເລື້ອຍໆ ຮຽນຮູ້ແລ້ວຮຽນຮູ້ອີກ ເຈົ້າ ລະ employability ມັນຄືເວົ້າຈັ່ງຊັ້ນແຫຼະ ເພື່ອຮັກສາສະພາບການທີ່ວ່າຢູ່ໃນ ໃຫ້ເຮົານີ້ນະ ພ້ອມທີ່ຢູ່ໃນຕະຫຼາດແຮງງານທີ່ປ່ຽນແປງໄປ ເຈົ້າ ລະເຮົາກໍຍັງສາມາດທີ່ຢູ່ໃນຕະຫຼາດແຮງງານໄດ້ ແລະ ອີກ E ຕົວໜຶ່ງແມ່ນ entrepreneurship ຫັ້ນ ໂດຍສ່ວນຕົວອ້າຍທີ່ວ່າໄດ້ເຮັດເລື່ອງຂອງການປະກອບການມາໄລຍະ ເຈົ້າ ຫຼາຍປີມານີ້ ຄິດວ່າມັນເປັນທັກສະໜຶ່ງ ຫຼືວ່າເປັນວິທີຄິດ ວິທີປັບ ຫຼືວ່າແກ້ບັນຫາໃນຮູບແບບໜຶ່ງທີ່ວ່າ entrepreneurship ບໍ່ໄດ້ໝາຍເຖິງການເລີ່ມທຸລະກິດສະເໝີໄປເດ້ ມັນແມ່ນເລື່ອງຂອງວິທີຄິດຂອງເຮົາ ທີ່ວ່າເຮົາຊິຮັບມືກັບການປ່ຽນແປງຕ່າງໆ ມີບັນຫາມາ ເຮົາຊິແກ້ຈັ່ງໃດ ການຕັດສິນໃຈ. ເພາະສະນັ້ນ ມັນເປັນພາບກວ້າງໆໃຫຍ່ໆ ທີ່ຄິດຄາດຫວັງວ່າຢາກໃຫ້ລຸ້ນໃໝ່ໆ ທີ່ວ່າເຂົ້າສູ່ຕະຫຼາດແຮງງານ ໃຫ້ມີຄວາມຄິດໃນລັກສະນະທີ່ເປັນຄວາມເປັນຜູ້ປະກອບການທີ່ຄ່ອນຂ້າງສູງ. ອັນນັ້ນແມ່ນຄວາມຄາດຫວັງສູງຢູ່ ເຈົ້າ ສູງສົ່ງ ຊຶ່ງອາດຈະໃຊ້ເວລາຫຼາຍປີ. ເວົ້າແທ້ໆ ເຮົາອາດຈະບໍ່ແມ່ນວ່າມາເຮັດເປັນ Job Talk ແລ້ວມັນກໍຊິບັນລຸເປົ້າໝາຍນັ້ນໄດ້ ແຕ່ວ່າ ເຈົ້າ ຢາກໃຫ້ຫຼາຍໆຄົນທີ່ວ່າຜູ້ໃດທີ່ຟັງແລ້ວມີຄວາມສົນໃຈ ກໍຢາກໃຫ້ຕິດຕໍ່ເຂົ້າມາວ່າມີສ່ວນຮ່ວມນຳກັນໄດ້ ເຈົ້າ ໃນຮູບແບບໃດໜຶ່ງ ກໍຖືວ່າເປັນການດີຫັ້ນນະ. ເຈົ້າ ນັ້ນຄືເວົ້າຫຍໍ້ໆວ່າ ELLI ເຮົາຢາກເຮັດຫຍັງ. ເຈົ້າ ກໍຖືວ່າມື້ນີ້ເປັນອີກວິດີໂອໜຶ່ງເນາະ ທີ່ພວກເຮົາໄດ້ມີໂອກາດທີ່ຈະມາແນະນຳກ່ຽວກັບ Job Talk ລວມໄປເຖິງ ELLI ພ້ອມ. ແລ້ວກະກ່ອນທີ່ເຮົາຈະຈົບວິດີໂອນີ້ ຢາກໃຫ້ອ້າຍແກ້ວໄດ້ຝາກຫຍັງເຖິງຄົນທີ່ກຳລັງເບິ່ງວິດີໂອນີ້ຢູ່ໄດ້ບໍ່? ກໍຝາກສັ້ນໆ ເອົາເປັນວ່າໃຫ້ຊ່ອຍກັນຕິດຕາມນຳກັນ. ເຈົ້າ ຜູ້ທີ່ເບິ່ງຢູ່ ຄັນວ່າເປັນຜູ້ປົກຄອງ ກໍອາດຈະເຊີນຊວນລູກຫຼານມາເບິ່ງມາຟັງນຳກັນ. ນັບຈາກນີ້ໄປ ເຮົາກໍຄືວ່າຊິອອກປະຈຳທຸກທິດ ເຈົ້າ ທິດລະຄັ້ງ ອອກເປັນ Facebook ຫຼັກໆກໍຊິອອກຢູ່ສອງເພຈ ຊິເປັນເພຈຂອງ Lifelong Learning ນີ້ແຫຼະ ກັບເປັນ ເຈົ້າ Learning for Lifelong Entrepreneurship and Employability ເນາະ ຄືເວົ້າເມື່ອກີ້ນີ້ແຫຼະ ໂດຍ Learning for Lifelong Employability and Entrepreneurship ອັນນັ້ນເປັນເພຈໜຶ່ງ ເຈົ້າ ແລະ ອີກເພຈໜຶ່ງກໍຊິເປັນເພຈຂອງ 108 Job ຫັ້ນ ຊິເປັນເພຈ ເຈົ້າ ຫຼັກໆ ວ່າເຮົາປ່ອຍອອກແລ້ວກໍຊິເຫັນນຳກັນຫັ້ນ ລະຢາກໃຫ້ຕິດຕາມ ຍ້ອນວ່າຄັນເປັນຜູ້ໃຫຍ່ກໍໃຫ້ເດັກນ້ອຍໄດ້ເບິ່ງ ຄັນເປັນ ເຈົ້າ ຜູ້ທີ່ຍັງຢູ່ ມ.ປາຍ ເຈົ້າ ຫຼືວ່າກຳລັງເຂົ້າມະຫາວິທະຍາໄລຢູ່ ແລະ ຢາກໃຫ້ສົນໃຈອາຊີບໃດ ເຈົ້າ ທີ່ວ່າຢາກໃຫ້ເຮົາໄປຊອກຫາມາແນະນຳ ເຈົ້າ ເຮົາກໍຍິນດີເນາະ. ແລ້ວບັດນີ້ ນະຕອນນີ້ເຮົາຫາກັນເລີ່ມນີ້ ກໍມີຜູ້ທີ່ສົນໃຈຊິມາແບ່ງປັນຫຼາຍຄົນແລ້ວ ທີ່ວ່າ ໂອ້ ລໍຄິວເນາະ ທີ່ວ່າເພິ່ນກໍຊິທະຍອຍກັນອອກມາ ແລະ ຄັນລາຍການແບບນີ້ຄິດວ່າເປັນປະໂຫຍດ ກໍຢາກໃຫ້ ເຈົ້າ ບອກຕໍ່ກັນ ແຊຕໍ່ກັນເນາະ. ເຈົ້າ ເຈົ້າ ຖືວ່າກໍຕັ້ງຕາລໍຖ້າໄດ້ເລີຍເນາະ ເຊື່ອວ່າຈະເປັນປະໂຫຍດຢ່າງແນ່ນອນ ແລະ ທີ່ສຳຄັນກໍຄືວ່າຜູ້ຊົມແຕ່ລະຄົນສາມາດມີສ່ວນຮ່ວມກັບພວກເຮົາໄດ້ ເນື່ອງຈາກວ່າວິດີໂອຂອງພວກເຮົາອອກອາກາດນຳກັນເນາະ ໃນວັນພຸດເວລາ 8 ໂມງເຄິ່ງຫາ 9 ໂມງແລງ ໂດຍທີ່ວ່າຈະອອກອາກາດຜ່ານສອງຊ່ອງທາງ ຄືກັບທີ່ອ້າຍແກ້ວເພິ່ນໄດ້ເວົ້າໄປເນາະ ຈະມີທາງເພຈຂອງ ELLI ເອງ ແລ້ວກໍຈະມີທາງເພຈຂອງ 108 Job ເຊັ່ນດຽວກັນ ແລ້ວກໍເພື່ອໃຫ້ຜູ້ຊົມໄດ້ມີສ່ວນຮ່ວມກັບພວກເຮົາເນາະ. ດັ່ງນັ້ນ ຜູ້ທີ່ກຳລັງຮັບຊົມວິດີໂອນີ້ຢູ່ ຫຼັງຈາກຮັບຊົມແລ້ວ ຖ້າທ່ານມີຄວາມສົນໃຈ ຢາກຈະຮູ້ກ່ຽວກັບອາຊີບໃດເປັນພິເສດເນາະ ສາມາດຂຽນຄອມເມັນລົງພາຍໃຕ້ໂພສຂອງພວກເຮົາໄດ້ເລີຍ ວ່າທ່ານຢາກໃຫ້ພວກເຮົາສຳພາດອາຊີບໃດ ແລະ ມີຄຳຖາມຫຍັງແດ່ທີ່ທ່ານຢາກຮູ້ເນາະ. ສຳລັບມື້ນີ້ກະຂໍຂອບໃຈອ້າຍແກ້ວຫຼາຍໆ ທີ່ມາໃຫ້ຄວາມຮູ້ກັບພວກເຮົາເນາະ ແລ້ວກະແນະນຳກ່ຽວກັບ Job Talk ແລ້ວກະ ELLI ແລ້ວກະຂອບໃຈທ່ານຜູ້ຊົມທຸກຄົນເຊັ່ນດຽວກັນທີ່ເຂົ້າມາຮັບຊົມວິດີໂອໃນຕອນນີ້. ດຽວເອົາເປັນພົບກັນສຳລັບເອພິໂສດທຳອິດ ຈະແມ່ນໃຜນັ້ນ ດຽວເຮົາມາລຸ້ນໄປນຳກັນເນາະ. ສຳລັບມື້ນີ້ ຂໍກ່າວຄຳວ່າສະບາຍດີ. ເຈົ້າ ລາໄປກ່ອນ ສະບາຍດີ ສະບາຍດີ. ແລະ ກະຈົບກັນໄປແລ້ວສຳລັບການສຳພາດແຂກຮັບເຊີນໃນເອພິໂສດນີ້. ເປັນຈັ່ງໃດທຸກຄົນ? ຫວັງວ່າທຸກຄົນຈະໄດ້ຄວາມຮູ້ບໍ່ຫຼາຍກໍໜ້ອຍເນາະ. ສຳລັບເອພິໂສດຕໍ່ໄປ ພວກເຮົາຈະພົບກັນອີກຄັ້ງໃນວັນພຸດ ເວລາເກົ່າ 8 ໂມງເຄິ່ງຫາ 9 ໂມງແລງ ຜ່ານເພຈຂອງ ELLI ແລະ 108 Job. ສຳລັບມື້ນີ້ ຂໍກ່າວຄຳວ່າສະບາຍດີ ແລ້ວພົບກັນ.